ສູບຢາປຸກເນາະ ປະບໍ່ໄດ້ເລີຍເນາະ. ໂອ້ຍ ປະຕົງນີ້ມັນ ຫຼາຍຫຼືຕົ້ມບໍ່ຈັກໂຕນີ້ເນາະ. ໄກ່ໄທບ້ານເດ້. ກິນແຊບພີ່ນ້ອງ. ສີເຂົ້າຄຳໄປສີດິບປະ. ນ້ອງໄປຫາເອງບໍ່? ມັນກໍສຸດຍອດແລ້ວໜໍ່ໄມ້ນະ ອາຫານບ້ານເຮົາໄກ່. ມີໃຜເອົາ ດອງລະນີ້ເທົ່າໃດ? 50 ລ້ານ. 50 ລ້ານ. ກັບຄວາຍໂຕໜຶ່ງ ງົວໂຕໜຶ່ງ ຄຳປັນ. ບ້ານສວນ. ບ້ານສວນ. ອໍ ມາແຕ່ນາ. ຢູ່ດີມີແຮງ. ຢູ່ດີມີແຮງ. ໂອ້ ໂອ້ ສູບຢາປຸກເນາະ ປະບໍ່ໄດ້ເລີຍເນາະ. ໂອ້ຍ ປະຕົງນີ້ມັນ ໄດ້ໄປເລີ່ມມາກິນແລງພໍ່ເຖົ້າ. ບໍ່ມີຫຍັງລະ. ໂອ້ ຜັກພານີ້ຖືວ່າດຶກດຳບັນເນາະນີ້ເນາະ. ໂອ້ ຖັກດ້ວຍຫວາຍພຸ້ນ. ສະບາຍເນາະ ຂັດໄປຕະຫຼອດເລີຍ. ແມ່ນ. ຈະຈັກເຕາະຈັກຫຍັງກໍສະບາຍ. ແມ່ນ. ບໍ່ໄດ້ເຮັດກັບດອກກັບດັກສັດບໍ່? ຢ່າວ່າພໍໄດ້ກິນສັດປ່າໄດ້ບ້ານເຮົານີ້. ບໍ່ມີລະ. ບໍ່ຈະມີເນາະ. ບໍ່ມີແລ້ວ. ມີເນາະ ບໍ່ຄືເກົ່າແຫຼະ. ໂອ້ຍ ມັນບໍ່ມີດົງມີປ່ານະ. ມີແຕ່ລົງ ສັດ ລົງຫາປາໃນເຊເລີຍເນາະ. ຕ້ອງຫາປາເຊເທົ່ານັ້ນ. ປາເຊຈະພໍໄດ້ກິນເນາະ. ມາທາງໃດນີ້ ໄປທາງໃດນີ້ນະ? ມາແຕ່ຈຸດຊຸມນີ້ ແກ້ວວິໄລນີ້ 30 ກິໂລ. ຂອບໃຈ. ຂອບໃຈຫຼາຍໆ ຢູ່ດີມີແຮງພໍ່ເຖົ້າເອີຍ. ລ່ຳລວຍ ເດີພີ່ນ້ອງ. ນີ້ ຍາມແລງປານນີ້ນະ ບັນຍາກາດປານນີ້ ງົວຄວາຍເຂົາເຈົ້າເອົາເຂົ້າແລງລະ ງົວສັດລ້ຽງນີ້ພີ່ນ້ອງຜູ້. ແຕ່ວ່າບໍ່ຮູ້ວ່າໂຕໃດນະ ເຮືອນອັນສາວດອນສາວດາວກໍງົວລາວຈະຢູ່ນີ້ແຫຼະ ເຂົາເຈົ້າຈະຂັງໄວ້ນຳກັນນະ ນຳຍາດພີ່ນ້ອງ. ຂັງໄວ້ໄດ້ເປັນຝູງຢູ່ພີ່ນ້ອງເອີຍນະ. ອັນນີ້ເປັນເດີ່ນ ໜ້າຈະເປັນເດີ່ນຂອງສາວດອນ. ອັນນັ້ນກໍແມ່ນເດ້. ແມ່ນເດີ່ນ ເປັນເດີ່ນສາວ ໂອ້ ສາວດາວຫັ້ນແຫຼະທຸກຄົນເອີຍ. ເດີ່ນໄປພິທີກໍໄດ້ເດ້. ບໍ່ມາຊ້ຳພີ່ນ້ອງເອີຍ ມັນລຶງກິນເກີນະ ມັນຈະມາໂລດໃດ໋. ນີ້ບໍ່ ງົວເຂົາເຈົ້ານະ. ມັນຈື່ໄດ໋ ຈື່ພີ່ນ້ອງ ຈື່ນັ້ນແຫຼະ. ມາແຕ່ໃສເລີແມ່ເຖົ້າ? ມາແຕ່ອາບນ້ຳ ອາບຢູ່ເຊີນະ? ອາບເຊ. ອາບຢູ່ເຊພຸ້ນ. ໂອ້ ບ້ານເຮົານີ້ຍັງມີເຂົາລົງອາບຢູ່ເຊຢູ່ເນາະ. ມີແຫຼະ ຜູ້ອາບນ້ຳ ນ້ຳບາດານກໍອາບ. ອາບຢູ່ເຊນຳເນາະ. ອາບຢູ່ເຊ ປະໂຕນໂລດ. ຖ້ວມໂລດສະບາຍເນາະ. ປາຊຸດວັນເກີດຖ້ວມແລ້ວເນາະ. ໂອ້ຍ ພີ່ນ້ອງ ບັນຍາກາດຍາມແລງໆ ທີ່ໝູ່ບ້ານຊົນນະບົດ ມາຍາມໃດຕິດໃຈຍາມນັ້ນ ມາຍາມເລີ ໂອ້ຍ ຄິດຮອດພີ່ນ້ອງ ທີ່ເຮົາໄດ້ມາສຳຜັດກັບໂຕຈິງໃນໝູ່ບ້ານນີ້. ແຕ່ວ່າຈັ່ງໃດຝົນຕົກຫຼາຍນີ້ກໍບໍ່ສາມາດມາໄດ້ເດ້ພີ່ນ້ອງ ເນື່ອງຈາກວ່າເຮົາຕ້ອງຂ້າມບັກ ຂ້າມຫຍັງ ຂ້າມເຊນ້ອຍນີ້ ເຮັດໃຫ້ຫຍຸ້ງຍາກ ແລະ ໃນການສັນຈອນ ເນື່ອງຈາກວ່ານ້ຳເຊາະ ນ້ຳເຈີນ ຕາຝັ່ງເຊເຈີນເປັນຕົມເປັນບໍ່ເນາະ. ໄດ້ພີ່ນ້ອງເອີຍ ແລະ ຍາມແລງໆເນາະ ເຂົາເຈົ້າຈະເອົາມາຜູກຄວາຍເຂົາເຈົ້າ ສັດລ້ຽງເຂົາເຈົ້ານີ້ ສະອອນແນວດຽວນີ້ພີ່ນ້ອງ. ຖ້າວ່າຮອດຍາມມື້ເຊົ້າ ເຂົາເຈົ້າກໍມາປ່ອຍ ແລ້ວກໍເອົາໄປລ້ຽງໄດ໋. ຄວາຍມັນມັກບົນໂຫ ມັກບົນໂຫ ຖ້າວ່າອັນເຮັດໂຫບໍ່ດີ ແລະ ເຮັດໃຫ້ມັນບົນອອກໄປກິນເຄື່ອງປູກເຂົາເຈົ້າໄດ໋ພີ່ນ້ອງເນາະ. ໄດ້ນະ ຜູກໄວ້ສະຫຼຸສະຫຼານຢູ່ພີ່ນ້ອງ ນອນອຸລຸເອເລຢູ່ນີ້ ລຸກແລ້ວ ເຮົາມານີ້ມັນຕື່ນແລ້ວ ຄວາຍ ຄວາຍບໍ່ແມ່ນເຈົ້າຂອງເນາະ ມັນກໍຢ້ານແລ້ວພີ່ນ້ອງ ມາແນມເຫັນເນາະ. ໂອ້ ມີແຕ່ໂຕບັກຕຸ້ຍໆ ພີໆ ນີ້ແຫຼະ ສະແດງໃຫ້ເຫັນວ່າຊົນນະບົດເຂດນີ້ ເປັນຊົນນະບົດທີ່ຍັງຄົງອຸດົມສົມບູນໄປດ້ວຍທຳມະຊາດ. ແມ້ແຕ່ຫຍ້າກໍດົກມາດົກພີ່ນ້ອງ ຝົນຕົກໜ້ອຍດຽວນັ້ນກໍດົກ ມັນຈະເຢັນຊຸ່ມຊື່ນ ຕົ້ນໄມ້ຍັງຫຼາຍເນາະ ຕົ້ນໄມ້ຍັງຫຼາຍພີ່ນ້ອງເອີຍເນາະ. ສັດລ້ຽງກະຕຸ້ຍພີດີງາມ ແລະ ໂຫເຂົາເຈົ້າ ໂຫແຄເຂົາເຈົ້ານີ້ ບາງບ່ອນກໍເປັນຕົ້ນໂພ ຕົ້ນກົກມະເຍົາພີ່ນ້ອງ ບໍ່ແມ່ນຕົ້ນໂພ ຕົ້ນກົກມະເຍົາ. ໄດ ເຈົ້າບໍ່ໃຊ້ຫຼັກແກນຫຼາຍນີ້ ສະດວກສະບາຍໄປອີກແບບ ແລະ ຈະໄດ້ຈິດລົງມາແຊມຊື່ ຕໍ່ໄປນີ້ສັດລ້ຽງກໍເຂົ້າບໍ່ໄດ້ ໄດພີ່ນ້ອງເອີຍ. ນີ້ແຫຼະ ມາເຫັນແລ້ວມີຄວາມສຸກໄປອີກແບບ ບໍ່ຈັກແນວຊິຈິນຕະນາການພີ່ນ້ອງ. ຄວາມສຸກຂອງແຕ່ລະບ່ອນ ແຕ່ລະທ້ອງຖິ່ນອາດຈະບໍ່ຄືດຽວນະ ພີ່ນ້ອງເອີຍເນາະ. ນີ້ກໍຍັງມີມຸງຫຍ້າຢູ່ເດ້ພີ່ນ້ອງ ເຮືອນເຂົາເຈົ້າເນາະ. ໄດ້ພີ່ເລີກິນແລງນີ້ ສະບາຍດີ. ນີ້ໃຊ້ໝໍ້ອູດນ້ຳກິນຢູ່ໃນພຸ້ນພີ່ນ້ອງ. ປະຢູ່ເນາະ ມັນແດດເດ ມັນຮ້ອນທຸກຄົນ. ໄປ ຍັງມີໃຫ້ເບິ່ງໃຫ້ຊົມໃຫ້ເຫັນຢູ່ເດ້ ມຸງຫຍ້າເນາະ ຫຍ້າແພະ ຫຍ້າຄານີ້ແຫຼະພີ່ນ້ອງ. ອາຍຸການໃຊ້ງານກໍຊິປະມານ 3 ປີນະ. ປໍ ດອນປູກຜັກປູກຫຍ້າເຂົາທຸກຄົນຢູ່ເທິງພຸ້ນ ນີ້ ຢູ່ເທິງພຸ້ນນະທຸກຄົນນະ. ວ້າ ເທີຜັກອີຕໍອີຕູໂຫຊິຄື ຢູ່ແຕ່ປາຍຊານພຸ້ນທຸກຄົນເອີຍ ບັກສູງໆນະ. ໄດ້ ນີ້ແຫຼະບັນຍາກາດໃນໝູ່ບ້ານຊົນນະບົດຍາມແລງໆນີ້ ເຂົາເຈົ້າງົວຄວາຍເຂົ້າແລ້ງໝົດແລ້ວນະພີ່ນ້ອງນະ ສ່ວນຫຼາຍຈະເອົາເຂົ້າແລ້ງໝົດແລ້ວ. ນີ້ ຕົ້ນພ້າວໃນສະໄໝແຕ່ກີ້ເນາະພີ່ນ້ອງເນາະ. ໂອ້ ຝົນຊິຕົກເລີຍ. ສະໄໝແຕ່ກີ້ນີ້ເຮົາໄດ້ມານັ່ງລົມຜູ້ແຊຜູ້ສາວ ໄດ້ເດີນແຈ້ງນີ້ ໂອ້ຍ ບັນຍາກາດ ຄິດຮອດອະດີດບໍ່ເນາະ ບ່າວດວງ? ຄິດຮອດອະດີດ ລົມຜູ້ສາວເນາະ. ໂອ້ຍ ຜູ້ສາວຢູ່ອັນນ່າຕົ້ນພ້າວ ລົມຜູ້ສາວຕົ້ນພ້າວ. ມື້ນີ້ບໍ່ມີຜູ້ສາວໃຫ້ລົມ. ບ້ານສວນ ສະບາຍດີ. ໂອ້ ໄປຊິເລີມາ ມື້ນີ້ມາແຕ່ໄຮ່ບໍ່ ຫຼືມາແຕ່ນາ? ມາແຕ່ຜູກງົວ. ເອົາງົວເຂົ້າແລ້ງ ຫາກະມາ ເມື່ອຍໆເນາະ ໄດ້ພີເລີກິນແລງ ຍາມລະດູຝົນ. ໂອ້ຍ ໄດ້ປູປາໄປນຳນັ້ນແຫຼະ. ປູປາມາແຕ່ເຊບໍ່? ໃສ່ມອງ. ເຊີເບັດກະຖືກບໍ່? ເບັດປາກົດຍາມນີ້ ພໍໄດ້ກິນ. ຫາແມ່ເປ້ງເດ້ເຊີ ເຈົ້າເຄີຍເຊີບໍ່? ແມ່ເປ້ງມົດແດງຖືກໄດ໋ ປາກົດມັກເດ້ ປາໜັງນະ ພວກປາໜັງ ປາດຸກ ປາກົດ ຫາປາຫາຍາກເຊຍາມນີ້ ພັນແມ່ເປ້ງກໍໄດ້ເນາະ. ເຈົ້າມັນໄປຊິເລີໝົດເດ້ ເພື່ອຊິໄດ້ນີ້ກໍມີແມ່ນງ່າຍ ພໍແຮງ. ກໍ ພໍແຮງ. ຖືວ່າໃສ່ແມ່ນ້ຳເຊແຫຼະຫຼັກໆເນາະ ຜູ້ເລີດຸຫາກໍພໍໄດ້ກິນ. ຄັນເຊີມອງນີ້ຍາມຝົນຕົກໃໝ່ຖືກບໍ່? ຖືກຢູ່ແລ້ວ ນ້ຳຂຸ່ນນະ. ໄປໃສ່ກິນແຕ່ຢູ່ເຊນີ້ແຫຼະ ຍາມນີ້ແຫຼະ. ຈົນມີຄຶດເຍີະຍ້າຍໄປຊິເລີເນາະ ມັນສະດວກສະບາຍໄປອີກແບບເນາະ. ບໍ່ຄຶດແລ້ວ. ໂອ້ ສະໄໝແຕ່ຢູ່ອາດຈະ ໄຟຟ້ານີ້ໄດ້ແຕ່ເຫິງແລ້ວບໍ່? ນີ້ນະ ມົງ 5 ປີຂຶ້ນຫຼັງນີ້. ຫາກະໄດ້ນີ້ເນາະ ຍ້າຍມາແຕ່ພຸ້ນເດ້. ນ້ຳປະປາໃນໂຄງການຄືເຮັດເຮີຕິນີ້ນະ ແຕ່ວ່າບັດເສຍເງິນແລ້ວເຂົາຈະມາເກັບບໍ່ແຕ່ລະເດືອນນະ? ບໍ່ ເພາະວ່າອັນນີ້ແຫຼະ ເຂົາເກັບແຕ່ມື້ທຳອິດ. ເຂົາມາລົງທຳອິດໄດ້ເອົາອັນນັ້ນ ເຂົາມາລົງທຳອິດໃຫ້ຜູ້ໜຶ່ງເທົ່າໃດ 250,000 ບໍ? ເກັບຈົນມັນຈຸບນັ້ນແຫຼະ ເຂົາຢ່າວ່ານະ. ຢ່າແລ້ວ ບາດນີ້ເຂົາມອບໃຫ້ທັນບ້ານ ເກັບ ເກັບເງິນ ເກັບແລ້ວຈະເອົາໄປໃຫ້ເຂົາ? ບໍ່ໄດ້ ເກັບເງິນເສຍຄ່າໄຟ. ເສຍຄ່າໄຟ. ໄຟ ແນ່ມັນແລ້ວ ໄຟຟ້າມັນເປິງຢູ່ແລ້ວ ເຮົາເອົາລົງໄດ້ມັນເດ້. ໂຊກດີເນາະ ໂຊກດີຢູ່ເພິ່ນຊ່ອຍ ໜຶ່ງມາກໍບ້ານນ້ອຍ ເຂົາຍັງຊ່ອຍໄດ້ນີ້. ຂ້ອຍຄິດວ່າບ້ານບໍ່ເຍີະປານເລີເດ້ 18 ຫຼັງຄານີ້ ມັນກໍຊ່ອຍໄດ້ ຟາດ 100 ປາຍຫຼັງຄານະ. ພໍເອົາ ພໍເອົາຢູ່ເນາະ. ໂອ້ ຖືວ່າດີເນາະ ເພິ່ນກໍເບິ່ງແຍງນີ້ແຫຼະ ພີ່ນ້ອງພາກລັດເຮົາ ການນຳເນາະ ດີເນາະ. ແຕ່ກີ້ແຫຼະຢູ່ອາດສະພອນເດ້ ເຂົາ ເພາະວ່າດິນທາງນີ້ຂະໂມນເດ້. ເຂົາຈະພຸ້ນມາພີ້ ແຕ່ເກົ່າເຂົາເຄີຍຍ້າຍໄປພຸ້ນ ບໍ່ຍ້າຍບັດນີ້ ມັນຊິຍ້າຍໄດ້ເນາະ ບ້ານເກີດເມືອງນອນເຮົາຢູ່ນີ້ແຕ່ເກົ່າແຕ່ແກ່ ແຕ່ປູ່ຍ່າຕາຍາຍ ເຮືອນຊານມັນກໍເພມ້າງໝົດແລ້ວ. ເວົ້າແນວມັນແຫຼະ ບັດນີ້ຊິໄປຢູ່ດິນພຸ້ນເລີຍອີກເນາະ ຍາກຫຼາຍລະຢ່າງບ່ອນຢູ່ ໄຮ່ນາຕາກ້າໄປຢູ່ແຕ່ພະນີ້ ມີດິນ ພະນີ້ໝົດ. ພຸ້ນເລີຍຊິໄປເນາະ. ແມ່ນ ເຂົານັ້ນແຫຼະ ເຂົາໃສ່ບໍ່ທອງ ເຂົາບອກວ່າ ເຂົາກໍເຂົາວ່າ ເຂົາຢາກໄດ້ຫຍັງ ໄຟຟ້າ ທາງລົດ. ເຂົາກໍເຮັດເຮີເນາະບາດນີ້. ຕົກຍາມແລ້ງແລ້ວເຂົາແປງຢູ່ນີ້ເນາະ. ຫາກະແປງມື້ເດືອນຫຼັງນີ້ນະ ຫາກະແປງນີ້ ລົດຫາກະ ຫາລົດບໍ່ຊູມາ ມັນກະນານເພໄດ໋. ນານເພ ລົດໃຫຍ່ບໍ່ຊູມາຢຽບເດ້. ຜູ້ນຳພໍດີ. ເພິ່ນມາເຮັດນຳຢູ່ແຕ່ລະປີເສັ້ນທາງ. ຂອບໃຈຫຼາຍທີ່ສຳພາດໂອ້ລົມ ເລາະໄປຕໍ່ໃຫ້ຄ່ຳໆໜ່ອຍນະພີ່ນ້ອງນະ. ໂອ້ ເຮັດໄປເລີຍນ້ອງສາວນີ້ນະ ເກີໝູ. ຊິເກີໝູ. ແມ່ນ ເອົາໄປເອົາ ນ້ອງດາວຊິເກີໝູພີ່ນ້ອງ. ເອົາກະບຸງເສື້ອຫ້ຳ. ກະບຸງເສື້ອຫ້ຳ. ກະບຸງດີໄວ້ໃສ່ເສື້ອຫ້ຳເນາະ ກະບຸງນີ້ເນາະ. ເສື້ອຫ້ຳເກີເປັດເກີໄກ່. ມາເຫັນຜູ້ສາວງາມອີກແລ້ວນະພີ່ນ້ອງມື້ນີ້ ຖານະຍັງໂສດ. ໂອ້ ເປັດໄກ່ລາວຫຼາຍອີ່ຫຼີ ຕົ້ມບໍ່ຈັກໂຕນີ້ເນາະ. ໄກ່ໄທບ້ານເດ້ ໄກ່ໄທບ້ານບໍ່ນີ້ນະ ໄກ່ໄທບ້ານບໍ່. ໂອ້ ຄືຫຼາຍແທ້ ພີ່ນ້ອງເອີຍ ລາວໄປຊິເລີນີ້ນະ. ໂທ້ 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 ຍັງຂຶ້ນເທິງພຸ້ນນະ ຫືນເລີຍເນາະ. ອໍ ຫືນເລີຍພີ່ນ້ອງ ຫືນເລີຍພີ່ນ້ອງເອີຍ. ໂອ້ ບ່ອນເອົາຫ້ຳ. ເອົ້າ ມີຫຍັງຕຳເຂົ້າອີກບໍ່ນີ້? ຕຳອີກບໍ່? ບາງເທື່ອກໍຕຳບໍ່ນີ້ນະ? ອີແມ່ຕຳອັນນັ້ນ ຕຳເຂົ້າກະເປດໄກ່. ໂອ້ ຍັງຕຳເຂົ້າຢູ່ເຮືອນສາວດາວ ພີ່ນ້ອງ. ຕຳເປັດໄກ່ເນາະ. ແມ່ນ. ໂອ້ ຕຳກິນເຊີ ໂອ້ຍ ໄປເຮັດດອກ. ຕຳກິນຈົນຊອບແລ້ວເນາະ. ຢ່າມີກຸມລູກກຸມເຕົ້າດອກ. ເຊີກໍເຊີນັ້ນໄດ໋ ເຊີກະບຸງພີ່ນ້ອງ. ຫ້ຳນະແມ່ນຕຳເອົາບໍ່? ຫ້ຳບໍ່ ໄປຊື້ເພິ່ນມານີ້. ເອີ ຊື້ແດ່ ຊື້ແດ່. ທາງຂຶ້ນກໍ ລົງນີ້ເນາະ ສະບາຍເນາະ ແຈັດໂລດ ແຈັດໂລດລະເຮັດນະ. ພີ່ນ້ອງເອີຍ ບໍ່ໄດ້ຢ້ານຄວາມຈົນ. ຫ້າງກໍຫ້າງໄມ້ດຸໄມ້ແດງຊັ້ນນີ້ເນາະ. ຕ້ອງໄດ້ ເລີດນະ ຕ້ອງນັ້ນກ່ອນ ຕ້ອງທຳຄວາມສະອາດກ່ອນ. ໂອ້ ທຳຄວາມສະອາດໃຫ້ມັນກ່ອນ ເພິ່ນແຮງ. ອາລົມດີຂະໜາດສາວດາວນີ້ພີ່ນ້ອງ. ອາລົມດີຕໍ່ບໍ່ຫາຍ. ອໍ ເຕີບບໍ່ທັນໄດ້ເຊີນ້ຳ ຊ່ຳກິນໝົດແລ້ວບາດນີ້. ໂອ້ຍ ເຊີນ້ຳ ຊ່າງນ້ຳໂມະບໍ່? ນ້ຳທຳມະດາ ນ້ຳທຳມະດາເລີຍເນາະ. ເອີ ກິນແຊບພີ່ນ້ອງ. ໄກ່ໄທບ້ານກໍຄືກິນເລີຍ. ເອົາ ເປັດໄກ່ໄທບ້ານເດ້ ເຈົ້າວ່າເປັດໄກ່ໄທບ້ານແມ່ນບໍ່ນີ້? ຂ້ອຍວ່າເປັດໄກ່ເຈົ້າແລ້ວນີ້. ເພິ່ນເລີຍ ເພິ່ນເກີມັນເລີຍຈ້ະ. ບໍ່? ໄກ່ເຂົາແນ່ ໄກ່ແມ່ແນ່. ໝູຕົວດຽວນີ້ບໍ່ນ້ອງສາວ? ແມ່ນ. ໂອ້ ໝູຕົວດຽວພີ່ນ້ອງເນາະ. ໝູຕົວດຽວ ຄືຈະຄູ່ມື້ດຸຂະໜາດ. ມີກຸ້ມແລ້ວ. ນີ້ມາກຸ້ມມາຄືວ່າຊັ້ນ. ບໍ່ໄດ້ຫ້ຳເກີບໍ່? ກິນຫຼາຍໂພດ ກິນຫຼາຍໂພດ ບໍ່ໄດ້ຫ້ຳເກີ. ມື້ເຊົ້າກໍເກີບໍ່? ເກີແຕ່ຕອນແລງ. ເກີແຕ່ຕອນແລງ. ບ້ານເຮົານີ້ໄດ້ຫ້ຳມາຈາກໃສ? ໄປສີເຂົ້າມາ ແລ້ວກໍໄປຊື້ນຳເພິ່ນມາ. ສີເຂົ້າ ຂ້າມໄປສີຢູ່ພະພຸ້ນ. ຂ້າມໄປສີຢູ່ພະນັ້ນ. ພະບ້ານປາກຂ້າງໜ້າ. ຖ້າໄດ້ໂຮງສີນ້ອຍກໍສີໂຮງສີນ້ອຍ ໄດ້ເຮືອນເລັກກໍສີໂຮງສີນ້ອຍ. ເຮືອນເຈົ້ານີ້ບໍ່ທັນໄດ້ ເຮືອນເຈົ້າກໍເຮືອນສາວດອນນີ້ ຍັງບໍ່ທັນໄດ້. ຈັກຊິເອົາເງິນທຶນມາໃສເນາະ. ບໍ່ມີ ມີຢູ່ບໍ່ບ່ອນເຮັດສວນມັນຕົ້ນກະ? ບໍ່ມີ ປີນີ້ບໍ່ເຮັດແລ້ວ. ເຄີຍເຮັດບໍ່? ບໍ່ມີຜູ້ເຮັດ. ແມ່ນ ຊຸມເຈົ້າກໍແຮງບໍ່ເຖິງແລ້ວ. ບໍ່ມີຜູ້ພາເຮັດເນາະ ວ່ານັ້ນເນາະ. ຜົວກໍບໍ່ທັນໄດ້ພີ່ນ້ອງເອີຍ ຈັກໃຜຊິພາສ້າງພາສາເນາະ ຈັກບຸນບາລະມີເພິ່ນເລີແລ້ວຈັ່ງຊິໄດ້ສາວງາມປານນີ້. ເວນກຳລ້ວນ ໆ. ເຈົ້າເປັນລູກສາວກາງບໍ່? ລູກສາວກົກ. ລູກສາວກົກເລີຍ. ຕໍ່ມາແລ້ວສາວດອນ. ແມ່ນ. ແລ້ວມີນ້ອງຊາຍສອງຄົນບໍ່? ແມ່ນ ນ້ອງຊາຍສອງຄົນ. ເທົ່ານັ້ນຊື່ໆ. ນ້ອງສາວສອງຄົນ. ມີຫົກຄົນ ເອື້ອຍນ້ອງມີຫົກຄົນ. ເຂົາໄປຊິເລີໝົດຊະ ຄືບໍ່ເຫັນ ເຫັນແຕ່ເຈົ້າສອງຄົນ. ຢູ່ວຽງ. ເອີ ໄປເຮັດວຽກຢູ່ວຽງ. ອໍ ຂະໜາດໄປຫາເຮັດວຽກນະ ຟັງວ່ານີ້ພໍໄດ້ກຸ້ມກິນ ພໍໄດ້ຊື້ບັດຕື່ມເງິນນັ້ນໄປນີ້ກະເນາະ. ໂອ້ຍ ໄດ້ເທົ່ານັ້ນແຫຼະ. ໂອ້ ພີ່ນ້ອງເອີຍເນາະ ນີ້ແຫຼະ ພໍໄດ້ອີ່ພໍ່ອີ່ແມ່ກໍຢູ່ເຮືອນດົນໆກໍໄດ້ຂໍອີກ. ໜີຮ້ອນມາເພິ່ງເຢັນ ບາງເທື່ອພັດບໍ່ມີເງິນຕື່ມບັດ ໂທມາຂໍອີກເນາະ. ແມ່ນ. ພໍດີໄດ້ ຄັນເຈົ້າໄປເຮັດງານນີ້ ພໍດີອີເບະເຈົ້າຊິຂາຍຄວາຍສອງໂຕເຈົ້ານະ. ຍັນຈະແມ່ນແຫຼະ ຄວາຍລ້ຽງໄວ້ນະໝົດໂລດ. ເອີ ວ່າຊິເອົາໄວ້ແຕ່ງຜູ້ບ່າວວ່າ ແຕ່ງຜົວລາວ ບໍ່ໄດ້ຊ້ຳ ບໍ່ໄດ້ຜົວ ຊິບໍ່ໄດ້ຊະແລ້ວບາດນີ້. ຄວາຍກໍລ້ຽງໄວ້ແຕ່ງເອົາຜູ້ບ່າວເນາະ. ເອີ ແຕ່ງຜູ້ບ່າວລາວວ່າ ໄປລ້ຽງຄູ່ມື້ເນາະ. ຖ້າເຂົາວ່າແຕ່ງເຂົາມີມານີ້ ເຮົາໄປແຕ່ງເອງເລີຍ ເຮົາໄດ້ຜົວ ແຕ່ງເອງເລີຍ. ບາດ ຕິດຕໍ່ສາວດາວນີ້ເນາະ. ນີ້ແຫຼະບັນຍາກາດໃນຊົນນະບົດ ພີ່ນ້ອງ ຍາມແລງໆ ຊາວບ້ານເຂົາກໍເຮັດຕາມກິດຈະວັດປະຈຳວັນຂອງລາວນະ. ແມ່ນ. ນ້ອງດາວ ສາວໂສດ ຕອນແລງກໍເກີດໝູ. ພີ່ນ້ອງເອີຍ ໂອ້ ຍ່າງເຈົ້ານີ້ສານໄມ້ກະແສນບໍ່ນີ້? ເອີ ຍັງມີໃຫ້ເຫັນຢູ່ເນາະ ບ້ານເຈົ້າເນາະ ໄມ້ກະແສນຍັງຫຼາຍຢູ່ເນາະ. ໄມ້ກະແສນແຫຼະອັນນີ້ນະ. ເອີ ແຖວບ້ານເຮົາຈະເປັນຂີ້ມາແລ້ວໃດ ມັນຢູ່ໝົດແລ້ວດຽວນີ້ນະ ເບິດ ເອີ ເຂົາຖາງໂຊນແມ່ນຕົ້ນ ເຂົາຖາງໂຊນແມ່ນຕົ້ນເນາະ. ເອີ ເອີ ຄິດວ່າມັນເປັນຂີ້ຄືແຖວບ້ານເຮົາຊະດອກ ມີແມ່ນເນາະ. ມີແມ່ນ ເຂົາຖາງໂຊນແມ່ນຕົ້ນ. ເຂົາຖາງໂຊນ ເອີ ກໍເລີຍໝົດເຊ. ເອີ ເອີ ຊິເມີລະພັດ ລາວພັດເອົາເຂົ້າເອົານ້ຳມາໃຫ້ກິນ ພີ່ນ້ອງ ນີ້ນະ ຮີດຄອງເຂົາເຈົ້າເນາະ. ມີພິກກິນຄິກ ມີເກີກິນເກີ. ໄດ້ເພິ່ນເລີກິນນະ ໜໍ່ໄມ້ຕົ້ມ. ເອີ ຈົບອີ່ຫຼີເດ້ ຊາວຊົນນະບົດນີ້ ພີ່ນ້ອງເອີຍ. ກິນນຳດຽວໄດ໋ ເຈົ້າຂ້າກິນ. ປາປີ້ງແດ່ ປາແຊບເນາະ ປາມາແຕ່ຊິເລີນນະ ມາແຕ່ເຊ. ອີ່ພໍ່ໄປຫານະ ລູກຊາຍມັນ. ຈັກຊິຫາຈັ່ງໃດ ກຳລັງຊິເມືອ ເຂົ້າກ່ອນຈັ່ງເມືອລູກເອີຍ ຂ້ອຍເຮັດ. ມີແນວມາເຮີແລ້ວ ຊິວ່າກໍໄດ້ ເລີຍບັດນີ້ນະ ເອົາເຂົ້າມາໃຫ້ກິນບັດນີ້ນະ ເຂົ້າມາໃຫ້ກິນອີກບັດນີ້ ເຂົ້າກ່ອນຈັ່ງເມືອ. ໂອ້ຍ ພີ່ນ້ອງ ວ່າຊິເມືອເລີຍ ເບິ່ງເນາະ ແນວກິນ ຄ່ຳແລ້ວນະ ແນວກິນ ພີ່ນ້ອງເອີຍ. ຕົ້ມໜໍ່ໄມ້ກັບປີ້ງປາ ນ້ອງໄປຫາເອງບໍ່? ມັນກໍສຸດຍອດແລ້ວໜໍ່ໄມ້ນະ ອາຫານບ້ານເຮົານະ ອາຫານບ້ານເຮົາມີແຕ່ໜໍ່ໄມ້ແລະອາຫານຫຼັກ ຢູ່ໄດ້ພະເລີ ພະເລີ ຊຸດຢານະ ຄືມາໂສດໝົດສອງ ເຈົ້າເຮັດຫຍັງມານີ້ບໍ່? ຮະ? ເອີຍ ເອີຍກໍໂສດ ເອີຍກໍໂສດ ໂສດໝົດສອງ ໂສດ ນ້ອງກໍໂສດ ພີ່ນ້ອງເອີຍ ມັນເປັນອັນເລີເນາະ. ໂອ້ ຍັງຊິໄດ້ຊາຍແໜ້ນກຳລັງປົງຍັງເນາະ ຊາຍແໜ້ນຍັງຢູ່ໄກ. ອີນາຍນະເບີດນີ້ ຫຼານແມ່ ແມ່ເຖົ້າເນາະ. ຂາຍມີອອກເລີຍເດ້ ນີ້ແຫຼະຈົບງາມພີ່ນ້ອງເອີຍ ບໍ່ຄາດຄິດ ຢູ່ບໍ່ຢູ່ເພິ່ນເອົານັ້ນມາເຮີນະ ເພາະວ່າທ່ຽວຊົມໝູ່ບ້ານແຫຼະ ເຂົ້ານຳເດັກກໍຈັ່ງເມືອ. ໂອ້ ກິນໂລດລູກ ວ່າເຮົາແຫຼະມາຈີບເອົາ ວ່າເຮົາເອົາ ວ່າເຮົາໄດ້ເຂົາແພງ ຄະແນນໄດ້ຜູ້ຈີບນະ ຄະແນນໄດ້ຜູ້ຈີບ ຄະແນນໄດ້ຜູ້ຈີບ ໂອ້ 50 ປີບໍ່ໄດ້ເດີ ເນາະ. ຍ່າງໄປມີເປັນກໍເອົາບໍ່? ແຮງບໍ່ມີເງິນໃຊ້ເຮັດເລີຍເນາະ ຍັງສອງ ສາວດອນເນາະ ຫຼານສາວນະຍັງສອງ ໄປເວງ ບໍ່ ເຮົາຖາມດູກ່ອນແມ່ເຖົ້າ ຫຼານສາວເຈົ້ານີ້ຄ່າດອງແພງບໍ່? ໄມ່ໄດ້ແພງ ຮະ? ໄມ່ໄດ້ແພງ ມີໄດ້ແພງບໍ່? ແຖວນີ້ໃດ ໄມ່ໄດ້ແພງ ໂສດຮອບສອງ ເບິ່ງດູຄ່າດອງສາວດອນເທົ່າໃດກໍ ບໍ່ ເທົ່າໃດຄ່າດອງສາວດອນນະ ຄ່າດອງຫຼານສາວເຈົ້ານີ້ ບໍ່ ເອົາຕໍ່ໜ້ານີ້ບໍ່? ບໍ່ນະ ຄ່າດອງລະນີ້ເທົ່າໃດ? ຄ່າດອງອັນນີ້ ແນວແມ່ເຖົ້າເວົ້ານີ້ແຫຼະ 50 ລ້ານ ເທົ່າໃດກໍເວົ້າໃໝ່ດູ ຄະແນນໄດ້ຜູ້ເອົາກວ່າ 50 ລ້ານ 50 ລ້ານ ກັບຄວາຍໂຕໜຶ່ງ ງົວໂຕໜຶ່ງ ຄຳບາດໜຶ່ງ ຄຳບາດໜຶ່ງ ຖືວ່າຄວາຍນີ້ຕ້ອງມີຢູ່ແລ້ວເນາະ. ໂອ້ ຟັງກັນເດີທຸກຄົນເດີ. ຊິໄດ້ຢູ່ບໍ່ບາດ ຊິໜັກຄຳພຸ້ນແຫຼະເນາະ. ອັນຄຳນຳບາດໜຶ່ງເທົ່າໃດດຽວນີ້ລູກ? 50 ປາຍລ້ານ. ມາໄດ້ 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 ມາ ມີໄດ້ ໜໍ່ໄມ້ເນາະ ຕ້ອງຮັບອາຫານແບບນີ້ ອາບັງບໍ່ ຊິເຈົ້າເອີ້ນ ບ້ານຊິເຈົ້າເອີ້ນນີ້ກະ ອາບັງ ອາບັງຄືດຽວ ແຕ່ວ່າຂ້ອຍຈະບໍ່ຈັກເລີຍວ່າເຈົ້າເປັນຊົນເຜົ່າບລູນະ ບໍ່ ບ້ານຊິເຈົ້ານະ ຂ້ອຍຖາມຜູ້ເລີກໍເວົ້າຜູ້ໄທໝົດເລີຍ. ເປັນຜູ້ໄທໝົດແລ້ວ ເປັນຜູ້ໄທເມືອງວັງໝົດແລ້ວ. ແມ່ນບໍ່ ພີ່ນ້ອງເອີຍ? ຢູ່ຄືບ້ານຜູ້ໄທ ເວົ້າພາສາຜູ້ໄທເປັນໝົດ. ນີ້ແຫຼະອາຫານ ໄດ້ປາກົດພຸ້ນເນາະ. ໂອ້ ມັນຖືມອງບໍ່ນ້ອງສາວ? ດຳເລີຍ. ຍິງເອົາ ດຳ ໂອ້ ດຳໜ້າກາກເນາະ. ແມ່ນ ພໍໄດ້ກິນເນາະ. ນີ້ນະບ້ານເຮົາໃນຊົນນະບົດພີ່ນ້ອງເອີຍ. ນ້ອງຊາຍ ມື້ໜ້າພຸ້ນແຫຼະ ຄັນໄດ້ທຶນໄດ້ຮອນ. ນັ້ນບໍ່ນ້ອງຊາຍລານະ? ແມ່ນ. ມື້ນີ້ກິນໜໍ່ໄມ້ໄປກ່ອນເດີ ສາວດອນເດີ. ຄັນໄດ້ທຶນໄດ້ຮອນມື້ໜ້າພຸ້ນແຫຼະ ຈັ່ງຊິນີ້ມີຂອງຝາກຂອງຕ້ອນ. ອ້າຍກະຍັງບໍ່ມີທຶນມີຮອນຫຼາຍ ຈັກຊິເຮັດຈັ່ງໃດເນາະ. ຕ້ອງຂໍໂທດຂໍອະໄພຫຼາຍໆ ມາສຳພາດວິຖີຊີວິດສາວລາວ ສາວບ້ານປ່າກັບພີ່ນ້ອງເອີຍ ບໍ່ມີແນວຕ້ອນເລີຍ ມາແຕ່ງທົ່ງດຽວ. ວັນນີ້ກະ ໂອ້ ເປັນໄດເພິ່ນກະຢ່ານະ ຄະແລມມາຫານ້ອງນະ ແລະຂະໜົມມັນໃຫ້ຫຼານຊາຍ. ໂອ້ ອ່ະ ກິນເຂົ້າບາດນີ້ນຳກັນພີ່ນ້ອງທຸກຄົນເດີ. ມາແລ້ວ ບັນຍາກາດຍາມແລງ ໝູ່ບ້ານຊົນນະບົດ ພີ່ນ້ອງ ກິນເຂົ້າກິນນ້ຳ ກິນເຂົ້າກັບໜໍ່ໄມ້. ກໍບໍ່ຮູ້ວ່າສາເຫດໃດສອງສາວນີ້ຈັ່ງໂສດພີ່ນ້ອງເອີຍ. ບໍ່ມີໃຜເອົາ ຈົນງຶດມາເຫັນນະ ສາວຊົນນະບົດເຂດນີ້ກໍຄືເວົ້າແຫຼະ ມານີ້ບໍ່ຄ່ອຍຈະເຫັນຜູ້ຊາຍ ບໍ່ຢູ່ເຫັນເລີຍ ຊຸອ້າຍມາເລາະນີ້ ບໍ່ເຫັນຈັກຄົນເລີຍຜູ້ບ່າວນີ້. ຜູ້ບ່າວສອງຄົນສາມຄົນເທົ່ານັ້ນ. ເຂົາໄປເຮັດວຽກໝົດບໍ່ ໄປຊິເລີຍ ໄປເຮັດວຽກກະ ຜູ້ບ່າວເອື້ອຍນ້ອງ. ຜູ້ບ່າວເອື້ອຍນ້ອງ ດຽວໝົດນະ ຢູ່ບ້ານນີ້ນະ ເຊື້ອສາຍດຽວໝົດ. ກໍເລີຍບໍ່ສາມາດສ້າງຄອບຄົວໄດ້ເນາະ. ສັນຍານຂາດເຂີນ ອາໄສແຕ່ບ້ານອື່ນ. ນີ້ແຫຼະພີ່ນ້ອງເອີຍ ຊຸມເຮົາກັນໃນນາມນັກຂ່າວພີ່ນ້ອງ ນັກສຳພາດເນາະ ມາໂອ້ມາລົມໄປເລື້ອຍໆ ພີ່ນ້ອງເອີຍ. ແລ້ວກໍແລ້ວໄປ ຊ່ອງທາງການຕິດຕໍ່ສ່ວນຫຼາຍຈະບໍ່ໄດ້ຄ່ອຍໄດ້ ຈະບໍ່ໄດ້ຄ່ອຍຕິດຕໍ່ເດ້ ສາວໆນີ້ກໍມາເຫັນແລ້ວກໍຖ່າຍ ມາບໍ່ເຫັນແລ້ວກໍບໍ່ໄດ້ຖ່າຍພີ່ນ້ອງ. ບາງພີ່ນ້ອງວ່າຢາກໄດ້ຊ່ອງທາງການຕິດຕໍ່ນັ້ນນີ້ ມັນຂຶ້ນຢູ່ກັບສາວໆເຂົາເຈົ້າເນາະ. ນີ້ໃຫ້ເຂົາເຈົ້າເລືອກເອງໄດ້ ເລື່ອງເນື້ອຄູ່ສາຍແໜ້ນເນາະ ສາວດອນ. ແຕ່ຂ້ອຍກໍເລືອກໃຫ້ບໍ່ໄດ້ ບໍ່ສາມາດເລືອກໃຫ້ໄດ້ນະ ເນື່ອງຈາກວ່າຄືເວົ້ານັ້ນແຫຼະ ຍາມແລ້ງໆແບບນີ້ກໍແຊບໆເດີ ກິນເຂົ້າ. ມັນແຊບອັນຫຍັງ ປາບໍ່? ສາວດາວເຈົ້າຂອງ ຜູ້ເລືອກເປັນເອື້ອຍ ຜູ້ເລືອກເປັນນ້ອງ. ຜູ້ນີ້ເປັນເອື້ອຍ ຜູ້ນີ້ເປັນເອື້ອຍບໍ່? ເຈົ້າກໍຍັງໂສດບໍ່? ໂສດ ໂສດ. ແມ່ນ ສາວດອນກໍໂສດ. ແມ່ນ ສອງສາວໂສດເນາະ ເຮືອນນີ້ແກ້ງສາວໂສດນະທຸກຄົນ. ສ່ວນຫຼາຍບໍ່ຄ່ອຍໄດ້ເຫັນເດ້ ຜູ້ເອື້ອຍນີ້ພີ່ນ້ອງເອີຍ ຈັກໄປໃສເດີ ມື້ກ່ອນນີ້ ມີແຕ່ໄປເວະຕະຫຼອດ. ກໍມື້ນີ້ແຫຼະເນາະ ໂຊກດີເນາະ ໂຊກດີ. ໂອ້ ກຳລັງກິນເຂົ້າຢູ່ ຈະແບ່ງເວະກັນຊຸມເຈົ້າເນາະ. ແມ່ນ ບາງເທື່ອກໍຜູ້ໜຶ່ງມາກ່ອນ ໄປໜ້າກໍມາໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນຊ່ອຍດຽວພີ່ນ້ອງເອີຍ.